ບໍ່ມີໃຜຫຼອກທີ່ຈະຖືກຕ້ອງໄດ້ 100% ແລະ ບໍ່ມີໃຜຫຼອກທີ່ຈະຜິດໄດ້ 100%. ໝາຍຄວາມວ່າຫຍັງ? ມັນມີນິທານໜຶ່ງທີ່ທຸກຄົນຄວນຈື່ປະໄວ້ ແລະ ເອົາເປັນຄະຕິເຕືອນໃຈ. ມັນເປັນນິທານກ່ຽວກັບ ຖ້າເຮົາຄິດວ່າສະໄໝກ່ອນມີຄົນຕາບອດຫົກຄົນ ຫຼືວ່າຫ້າຄົນ ທີ່ບໍ່ເຄີຍເຫັນຊ້າງ ໂຕຊ້າງມາກ່ອນ. ແລ້ວມື້ໜຶ່ງພວກເຂົາໄດ້ມາເຈີໂຕຊ້າງຕົວໜຶ່ງ ແລ້ວຄົນຕາບອດເຂົາກໍຕ້ອງພະຍາຍາມຈັບສິ່ງທີ່ເຂົາບໍ່ເຄີຍເຫັນ ເພື່ອພະຍາຍາມຮູ້ວ່າສິ່ງທີ່ເຂົາມາເຊີດຫັ້ນ ສິ່ງທີ່ເຂົາເຈີນັ້ນ ມັນເປັນແນວໃດ ຮູ້ສຶກແນວໃດ. ສ່ວນຄົນຕາບອດຄົນທຳອິດຈັບໂຕຂອງຊ້າງໄວ້ ແລ້ວເຂົາວ່າ ໂອ້ ໂຕຊ້າງນີ້ມັນຄືຝາເຮືອນ ມັນແຂງໆ right? ບາດຄົນທີສອງຈັບຖືກງາຂອງຊ້າງ ແລ້ວກໍບອກວ່າ ໂອ້ຍ ໂຕຊ້າງ no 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 ໂຕຊ້າງມັນຄືດາບ ມັນຄືສະເປຍ ມັນຄືໂຕຂວານແຂງໆ ທີ່ສາມາດແຫຼມໆ ສຽບຄົນໄດ້. ແລ້ວອີກຜູ້ໜຶ່ງຈັບຫາງຂອງຊ້າງ ແລ້ວກໍບອກວ່າ no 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 ພວກເຈົ້າຜິດເບິດ ຊ້າງມັນເປັນຄືຝອຍປັດເຮືອນ ມັນເປັນຄືເຊືອກບໍ ເປັນເຊືອກຍາວໆ ນັ້ນຈະເປັນຊ້າງ. ແລ້ວອີກຜູ້ໜຶ່ງກໍຈັບຖືກຫູຂອງຊ້າງ ແລ້ວກໍບອກວ່າ ພວກເຈົ້າທຸກຄົນຜິດເບິດແຫຼະ ຂ້ອຍພີ້ ຂ້ອຍຈັບບັກໃຫຍ່ ແລ້ວຂ້ອຍຈັບຫຼາຍແຮງແລ້ວ ຊ້າງນີ້ມັນຄືພັດ ຄືໃບພັດ ເປັນໃບພັດໃບໜຶ່ງ ໃຫຍ່ໆ ຍາວໆ ບາງໆ ບໍ່ໄດ້ໜາຄືພວກເຈົ້າເວົ້າ. ຄຳຖາມແມ່ນ ທຸກໆຄົນທີ່ເວົ້າອອກມາ ຜູ້ທີ່ຕາບອດນັ້ນເວົ້າຖືກເບິດ. Yes ຕາມທີ່ເຂົາເວົ້າມາ ຕາມທີ່ເຂົາສຳຜັດ ເຂົາເວົ້າຖືກເບິດ ແຕ່ເຂົາບໍ່ໄດ້ຖືກຕ້ອງ 100% ແລ້ວບາງຄົນກໍຜິດ ແຕ່ກໍບໍ່ໄດ້ຜິດ 100%. ມັນສິ່ງດຽວທີ່ເກີດຂຶ້ນກັບໃນສັງຄົມເຮົາ ຫຼາຍຄັ້ງຫຼາຍຄາວແມ່ນເຮົາມັກບອກວ່າ ເອີຍ ເຈົ້າຜິດ ຂ້ອຍຜິດ ຂ້ອຍຖືກ ເຈົ້າຜິດ. ແລ້ວເຮົາເຄີຍຄິດບໍ່ວ່າບາງຄັ້ງບາງຄາວ what if ບາງເທື່ອເຮົາຖືກຢູ່ ແຕ່ເຮົາບໍ່ໄດ້ຖືກ 100% ຫຼືບາງເທື່ອຄົນທີ່ເຂົາຜິດ ເວົ້າຜິດ ຂໍ້ມູນຜິດ ບາງເທື່ອເຂົາຜິດຢູ່ ແຕ່ເຂົາບໍ່ໄດ້ຜິດ 100%. ມັນເປັນການເຂົ້າໃຈເຊິ່ງກັນແລະກັນ. ຖ້າທຸກຄົນໃນສັງຄົມສາມາດມີຄວາມຄິດແນວນີ້ ສາມາດເຂົ້າໃຈວ່າ ຄວາມຄິດຂອງຄົນອື່ນອາດຈະບໍ່ຄືກັນກັບເຮົາ, ຄວາມຄິດຂອງຄົນອື່ນອາດຈະຜິດບ່ຽງກັບຄວາມຄິດຂອງເຮົາ, ແຕ່ບາງຄັ້ງບາງຄາວ ເຮົາອາດຈະບໍ່ຖືກຕ້ອງ 100%. ທຸກຄົນມີຄວາມຄິດທີ່ແຕກຕ່າງກັນ, ທຸກຄົນມີຊີວິດທີ່ແຕກຕ່າງກັນ. ແທນທີ່ຈະມາເວົ້າ ຫຼືວ່າຮ້າຍວ່າຍ້ອນວ່າຄົນອື່ນຄິດບໍ່ຄືເຮົາ, ເປັນຫຍັງເຮົາບໍ່ລອງຄິດວ່າ ບາງເທື່ອເຂົາເຈີມາແຕກຕ່າງກັນ, ບາງເທື່ອເຂົາບໍ່ມັກຄືເຮົາ ຫຼືວ່າເຂົາຄິດແຕກຕ່າງເຮົາ ແລ້ວຊິເປັນອີ່ສັງ right? ເພາະທຸກຄົນມີຊີວິດທີ່ແຕກຕ່າງກັນ, ທຸກຄົນສາມາດຢູ່ໃຊ້ຊີວິດທີ່ແຕກຕ່າງກັນໄດ້. ເວລາທີ່ຈະບໍ່ມີຄວາມສຸກແມ່ນເວລາທີ່ຈະເອົາ standard ຫຼືວ່າຄວາມຄິດຂອງຕົວເອງໄປທຽບກັບຄົນອື່ນ. ເວລາທີ່ເຈົ້າຄິດວ່າ standard ຂອງເຈົ້າ, ວິທີຄິດຂອງເຈົ້າແມ່ນວິທີທີ່ທຸກຄົນຄິດ, ນັ້ນແມ່ນເວລາທີ່ຜິດ. ເຊັ່ນດຽວກັນທີ່ທຸກສິ່ງທຸກຢ່າງທີ່ວິດີໂອຂ້ອຍສ້າງອອກໄປ ເປັນການສ້າງແບ່ງປັນ. ຂ້ອຍກໍຍອມຮັບວ່າບາງຄັ້ງທຸກຢ່າງບໍ່ຖືກຕ້ອງ 100% ແລ້ວບາງຄັ້ງຂ້ອຍກໍຍອມຟັງ, ຍອມຄິດ, ຍອມອ່ານ, ຍອມຄອມເມັນ, ຍອມທີ່ຈະຟັງ, ຍອມທີ່ຈະ feedback, ຍອມທີ່ຈະຮຽນ. ເພາະຊີວິດທີ່ບໍ່ຮຽນກໍບໍ່ແມ່ນຊີວິດທີ່ແທ້ຈິງ. My name is Sangalun Success ຂ້ອຍ ສັກໄຊ ແສງອະລຸນ. Be happy, be kind. ສະບາຍດີ.